ບາຍດີທຸກຄົນ ເຈີກັບປັອບປີ້ອີກແລ້ວ. ດັ່ງທີ່ເຫັນຢູ່ໃນຫົວຂໍ້ເລີຍເນາະ, ດຽວມື້ນີ້ປັອບປີ້ຈະມາແຊກັບທຸກຄົນກ່ຽວກັບຊື່ແບຣນ ຫຼືວ່າຍີ່ຫໍ້ທີ່ເຮົາຄຸ້ນເຄີຍກັນຢູ່ນັ້ນ ຄົນຈີນເຂົາຈະເອີ້ນກັນແນວໃດ? ເພື່ອໝູ່ບາງຄົນຢາກຈະໄປລົມກັບຄົນຈີນກ່ຽວກັບຊື່ແບຣນເຫຼົ່ານີ້ ແຕ່ບໍ່ແນ່ໃຈວ່າເວົ້າໄປແລ້ວຄົນຈີນເຂົາຈະເຂົ້າໃຈຄືກັບເຮົາບໍ່? ເຂົາຈະເອີ້ນຄືກັບເຮົາບໍ່? ຫຼືວ່າຈະຕ່າງກັນຫຼາຍໜ້ອຍສ່ຳໃດ? ແລະ ປັອບປີ້ຈະແບ່ງຊື່ແບຣນເຫຼົ່ານີ້ອອກເປັນສາມປະເພດເນາະ, ກະຄື ໜຶ່ງແມ່ນກ່ຽວກັບເຄື່ອງດື່ມ ແລະ ອາຫານ, ສອງແມ່ນກ່ຽວກັບເຄື່ອງໃຊ້ຂອງສອຍ ແລະ ສາມແມ່ນກ່ຽວກັບເທັກໂນໂລຢີ. ເຊິ່ງວ່າຈະມີຊື່ແບຣນໃດໃນນັ້ນ ມາເບິ່ງກັນເລີຍ. ໂຄຄາໂຄລາ ຊື່ຈີນເອີ້ນວ່າ ເຄີໂຄເຄີເລີ. ເຄີໂຄ ໝາຍເຖິງແຊບ ຫຼືວ່າລົດຊາດດີເນາະ, ເຄີເລີ ແມ່ນເຮັດໃຫ້ເຮົາມີຄວາມສຸກ. ເຄີໂຄເຄີເລີ ລວມກັນກໍຈະເປັນປະມານວ່າແຊບຈົນເຮັດໃຫ້ເຮົາມີຄວາມສຸກ. ສຳລັບເປັບຊີ ຊື່ຈີນແມ່ນເອີ້ນວ່າ ປາຍຊື່ເຄີເລີ, ແຕ່ເຮົາສາມາດເອີ້ນສັ້ນໆວ່າ ປາຍຊື່ ຄົນຈີນເຂົາກໍຈະເຂົ້າໃຈແລ້ວເນາະ. ປາຍຊື່ນັ້ນໝາຍເຖິງມີຫຼາຍສິ່ງຫຼາຍຢ່າງ ຫຼືວ່າຫຼາຍເລື່ອງລາວ. ສ່ວນເຄີເລີ ຄວາມໝາຍກໍຈະຄືກັບທີ່ໄດ້ສະເໜີໄປໃນເມື່ອກີ້ນີ້ເນາະ, ກໍຄືວ່າເຮັດໃຫ້ເຮົາມີຄວາມສຸກ. ລວມກັນກໍຈະເປັນປະມານວ່າມີຫຼາຍສິ່ງຫຼາຍຢ່າງເຮັດໃຫ້ເຮົາມີຄວາມສຸກ. ເຊື່ອວ່າແຟນໆນ້ຳອັດລົມຟັງແລ້ວກໍອາດຈະຮູ້ສຶກສົດຊື່ນ ມີຄວາມສຸກໄປຕາມໆກັນໄດ້ເລີຍເນາະ. Starbucks ຊື່ຈີນແມ່ນເຮົາຈະເອີ້ນວ່າ ຊິງປາເຄີ. ຊິງນັ້ນໝາຍເຖິງດາວ ຫຼືວ່າ star, ສ່ວນປາເຄີແມ່ນຈະເປັນສຽງຄ້າຍຄືກັບບັກ, ລວມກັນກໍຈະເປັນ ຊິງປາເຄີ. Pizza Hut ຊື່ຈີນເຮົາຈະເອີ້ນວ່າ ປີເຊິງເຄີ. ປີເຊິງ ແປວ່າຕ້ອງຊະນະ, ສ່ວນເຄີແມ່ນລູກຄ້າ. ສຳລັບຄວາມໝາຍລວມ ຄິດວ່າໜ້າຈະໝາຍເຖິງຖືເອົາຄວາມເຊື່ອວ່າຕ້ອງຊະນະມາຊະນະໃຈລູກຄ້າທຸກຄົນເນາະ. ເລິກເຊິ່ງອີ່ຫຼີຊື່ເພິ່ນ. ຕໍ່ໄປແມ່ນ McDonald's. ສຳລັບ McDonald's ແຕ່ກີ້ເພິ່ນຈະເອີ້ນວ່າ ໄມເຄີຖັງໜ້າ ໄຄຊັນ. ໄມເຄີຖັງໜ້າແມ່ນສຽງທີ່ຜັນມາຈາກສຽງແທ້ ຫຼືວ່າຊື່ເປັນພາສາອັງກິດເພິ່ນເລີຍເນາະ ກໍຄື McDonald's. ສ່ວນ ໄຄຊັນ ແມ່ນ fast food. ແຕ່ວ່າດຽວນີ້ເພິ່ນຈະເອີ້ນກັນງ່າຍໆວ່າ ໄມຕັງລາວ ໄມຕັງລາວ. ສຳລັບ KFC ຄົນຈີນເຂົາຈະເອີ້ນວ່າ ເຄິນເຕີຈີ. ຊື່ໂຕນີ້ເນາະ ຄິດວ່າໜ້າຈະແມ່ນມາຈາກ Kentucky ເນາະ ທີ່ເປັນຊື່ຢູ່ໃນຊື່ເຕັມຂອງ KFC ກໍຄື Kentucky Fried Chicken ນັ້ນເອງ. ເວົ້າແລ້ວກະຫິວເນາະ ຢາກກິນຂາໄກ່ KFC ແຕ່ວ່າລັອກດາວຢູ່ ກິນບໍ່ໄດ້. ຕໍ່ໄປເຮົາຈະມາເອົາໃຈແຟນໆເຄື່ອງກິລາກັນແດ່ເນາະ. ສຳລັບຊື່ທຳອິດເລີຍແມ່ນ Adidas. ສຳລັບຊື່ນີ້ເນາະ ແມ່ນຄົນຈີນເຂົາຈະເອີ້ນວ່າ ອາຕີຕາຊື ອາຕີຕາຊື ເປັນຊື່ທີ່ຜັນປ່ຽນມາຈາກຊື່ພາສາອັງກິດນັ້ນເອງເນາະ, ຈະບໍ່ມີຊື່ຄວາມໝາຍແບບ ຄວາມໝາຍ ເຂົາເອີ້ນວ່າຄວາມໝາຍທີ່ສາມາດແປໄດ້ເປັນຄວາມໝາຍທີ່ແທ້ຫັ້ນນະເນາະ ປະມານນີ້. ແນ່ນອນວ່າມີ Adidas ແລ້ວ ເຮົາກໍຕ້ອງມີ Nike ເນາະ. ສຳລັບ Nike ຊື່ຈີນເຮົາຈະເອີ້ນວ່າ ໄນເຄີ. ສຳລັບ ໄນເຄີ ນີ້ບໍ່ແນ່ໃຈວ່າແມ່ນມີຄວາມໝາຍທີ່ສາມາດແປໄປໄດ້ຕື່ມອີກບໍ່, ແຕ່ສຳລັບປີ້ ອາໄສຄວາມຈື່ໂດຍການຄິດວ່າ ໄນ ມັນອາດຈະມາຈາກຄຳວ່າ ໄນຊວນເຕີເສຍຈືເນາະ, ກໍຄືເກີບທີ່ສາມາດໃສ່ໄດ້ແບບທົນທານອີ່ຫຍັງປະມານນີ້. ໄນເຄີ ອັນນີ້ຄິດຊື່ໆເນາະ, ບໍ່ແນ່ໃຈວ່າແມ່ນແທ້ບໍ່, ກະສາມາດນຳໃຊ້ເທັກນິກນີ້ເພື່ອຈື່ຊື່ຂອງມັນໄດ້ເນາະ. ຕໍ່ໄປແມ່ນ Uniqlo. ເຊື່ອວ່າແບຣນນີ້ໄວລຸ້ນລາວ ໂດຍສະເພາະແມ່ນນັກສຶກສາທີ່ໄປຮຽນຢູ່ ສປ ຈີນເນາະ ໜ້າຈະບໍ່ມີໃຜບໍ່ຮູ້ຈັກ, ເພາະເປັນແບຣນທີ່ຄ່ອນຂ້າງໄດ້ຮັບຄວາມນິຍົມ, ລາຄາສາມາດຈັບຕ້ອງໄດ້ ແລ້ວກະຄຸນນະພາບຄ່ອນຂ້າງດີເນາະ, ສົມກັບຊື່ພາສາຈີນຂອງເພິ່ນທີ່ເອີ້ນວ່າ ເຢວອີຄູ ທີ່ໝາຍເຖິງສາງເຄື່ອງທີ່ມີຄຸນນະພາບດີເລີດເນາະ, ເພາະວ່າ ເຢວ ແມ່ນໝາຍເຖິງດີເລີດເນາະ ເຢວຫາວ, ສ່ວນວ່າ ອີ ກໍແມ່ນມາຈາກ ອີຟູ ທີ່ແປວ່າເຄື່ອງນຸ່ງເນາະ ແລະ ຄູ ແມ່ນໝາຍເຖິງສາງເນາະ. ຖ້າເວົ້າລວມໆກໍໜ້າຈະແມ່ນແບບຮ້ານເປັນສາງເຄື່ອງທີ່ຂາຍເຄື່ອງທີ່ຄຸນນະພາບດີເລີດເນາະ ປະມານນີ້. ສຳລັບ Lacoste ເປັນແບຣນທີ່ປັອບປີ້ເອງຊື່ນຊົມເປັນການສ່ວນໂຕເນາະ, ເພາະວ່າເປັນແບຣນທີ່ເບິ່ງແລ້ວມີຄວາມລຽບງ່າຍ, ແຕ່ວ່າໃນຄວາມລຽບນັ້ນກໍຈະມີຄວາມຫຼູຢູ່ເນາະ. ສຳລັບແບຣນນີ້ຊື່ຈີນເຮົາເອີ້ນວ່າ ເອີຫວີ ເຊິ່ງແປວ່າແຂ້ເນາະ. ມັນກໍຈະຄ້າຍຄືກັບຄົນລາວເຮົາທີ່ເອີ້ນສົ້ງ ຫຼືວ່າເສື້ອຂອງແບຣນນີ້ເອີ້ນວ່າສົ້ງກາແຂ້ ເສື້ອກາແຂ້ ປະມານນີ້ເນາະ, ຄ້າຍກັນ. ສຳລັບ Louis Vuitton ຊື່ຈີນແມ່ນ ລູອີເວີຍເຕີງ. ແຕ່ວ່າເຮົາສາມາດເອີ້ນສັ້ນໆວ່າ LV ໄດ້ເນາະ. ຖ້າເປັນກະເປົາຂອງ Louis Vuitton ເຮົາກໍສາມາດເອີ້ນວ່າ LV ເປົາເປົາ ປະມານນີ້ເນາະ. ພຽງແຕ່ເອີ້ນສັ້ນໆ ເອີ້ນແຕ່ຕົວຫຍໍ້ ເຂົາກໍຈະເຂົ້າໃຈແລ້ວ. Chanel ຊື່ຈີນແມ່ນເອີ້ນວ່າ ຊຽງນາຍອາ. ສຳລັບຊຽງແມ່ນໝາຍເຖິງກິ່ນຫອມເນາະ, ສ່ວນນາຍອາຄິດວ່າໜ້າຈະແມ່ນທັບສັບເນາະ, ແຕ່ວ່າອັນນີ້ກະເດົາຊື່ໆວ່າແມ່ນທັບສັບ ໜ້າຈະມີຄວາມໝາຍອັນອື່ນເນາະ. ແຕ່ຖ້າສົມມຸດວ່າໃຜຮູ້ວ່າຢູ່ນີ້ມັນໝາຍເຖິງຫຍັງ ກໍສາມາດຄອມເມັນບອກໄດ້ເດີ້. ຕໍ່ໄປແມ່ນ Victoria's Secret ສຳລັບຊື່ເປັນພາສາຈີນເນາະ ເຮົາຈະເອີ້ນວ່າ ເວໂຕລີຢາມີມີ. ສຳລັບເວໂຕລີຢາແມ່ນຊື່ທີ່ມາຈາກຊື່ເປັນພາສາອັງກິດເນາະ ກໍຄື Victoria ສ່ວນວ່າມີມີແມ່ນແປວ່າຄວາມລັບ. ຖ້າແປຕາມໂຕບວກລວມກັນກໍຈະແປວ່າຄວາມລັບຂອງ Victoria ຄືກັບຊື່ພາສາອັງກິດຫັ້ນແຫຼະເນາະ. ສຳລັບປະເພດເທັກໂນໂລຢີ ເຮົາຈະມາເລີ່ມກັນກັບແບຣນທີ່ມາແຮງໃນຍຸກນີ້ເນາະ, ເຊື່ອວ່າບໍ່ມີໃຜທີ່ບໍ່ຮູ້ຈັກເລີຍ, ນັ້ນກໍຄື Apple ນັ້ນເອງ. ສຳລັບ Apple ຊື່ຈີນແມ່ນເອີ້ນວ່າ ຜິງກົວ ທີ່ແປວ່າໝາກແອັບເປິ້ນເນາະ. ຖ້າເປັນ iPhone ເຮົາກໍມີແຕ່ເອີ້ນວ່າ ຜິງກົວໂສຈີ ພຽງແຕ່ຕື່ມຄຳວ່າ ຜິງກົວ ໃສ່ຂ້າງໜ້າ ບວກກັບຊື່ອຸປະກອນເຫຼົ່ານັ້ນທີ່ເປັນພາສາຈີນກໍໄດ້ແລ້ວ. ຕໍ່ໄປແມ່ນ Samsung ເນາະ. ສຳລັບ Samsung ຊື່ຈີນເຮົາຈະເອີ້ນວ່າ ຊານຊິງ. ຊານ ແປວ່າສາມ, ສ່ວນຊິງ ແປວ່າດາວ, ບວກລວມກັນກໍຈະເປັນສາມດາວເນາະ, ຊານຊິງ. ງ່າຍໆເລີຍ, ພຽງແຕ່ໃຫ້ໝູ່ເພື່ອນຈື່ວ່າຈະຕ້ອງແປຄຳວ່າສາມດາວໃຫ້ເປັນພາສາຈີນເນາະ, ເທົ່ານີ້ກໍຈະໄດ້ຊື່ Samsung ເປັນພາສາຈີນແລ້ວ. ແຕ່ວ່າຊິໄປແປເປັນຫ້າດາວ, ຫົກດາວ ຈັ່ງຊີ້ກໍບໍ່ໄດ້ເດ້ເນາະ, ບໍ່ຖືກຊື່ເພິ່ນ. ຕໍ່ໄປແມ່ນ Sony. ສຳລັບຊື່ພາສາຈີນແມ່ນເຮົາຈະເອີ້ນວ່າ ສົວນີ. ແຕ່ຖ້າຖາມເຖິງເລື່ອງຄວາມໝາຍເນາະ, ອັນນີ້ຄິດວ່າໜ້າຈະແມ່ນເປັນພຽງທັບສັບຊື່ໆ, ໜ້າຈະບໍ່ມີຄວາມໝາຍຫຍັງເພີ່ມຕື່ມເນາະ, ເພາະທຸກຄົນອາດຈະສາມາດຈື່ໄດ້ຈາກຊື່ທີ່ເປັນພາສາອັງກິດເນາະ, ກໍຄື Sony ທີ່ທຸກຄົນອາດຈະຮັບຮູ້ໄດ້ໃນລະດັບສາກົນກັນຢູ່ແລ້ວ. ແລະ ຕໍ່ໄປກໍຄື Microsoft. ສຳລັບຄຳນີ້ເນາະ, ຊື່ຈີນເຮົາຈະເອີ້ນວ່າ ເວຢວນ. ເວ ຢູ່ນີ້ໝາຍເຖິງ micro ເນາະ, ສ່ວນ ຢວນ ແປວ່າ soft ບວກກັນກໍຈະເປັນ Microsoft ເວຢວນ. ງ່າຍບໍ່? Google. ສຳລັບ Google ເນາະ, ຊື່ຈີນເຮົາຈະເອີ້ນວ່າ ກູເກີ. ຄິດວ່າອັນນີ້ກໍໜ້າຈະເປັນທັບສັບຄືກັນເນາະ, ໜ້າຈະບໍ່ມີຄວາມໝາຍຫຍັງ. ສຳລັບຊື່ສຸດທ້າຍ, ເຊື່ອວ່າໃຜທີ່ເບິ່ງວິດີໂອນີ້ ບໍ່ມີໃຜບໍ່ຮູ້ຈັກແນ່ນອນ, ເຊິ່ງນັ້ນກໍຄື Facebook ນັ້ນເອງ. ສຳລັບ Facebook ແມ່ນເພິ່ນຈະແປຕາມໂຕເລີຍເນາະ, ນັ້ນກໍຄື ຫຼຽນຊູ. ຫຼຽນແມ່ນ face ສ່ວນວ່າ ຊູ ແມ່ນປຶ້ມ, ບວກກັນກໍຈະເປັນ Facebook ທີ່ຖ້າເຮົາແປເປັນລາວກໍຈະແມ່ນໜ້າປຶ້ມນັ້ນເອງເນາະ. ແລະ ທັງໝົດນີ້ກໍຄືຊື່ຈີນຂອງແບຣນຕ່າງໆ ທີ່ປັອບປີ້ໄດ້ຄັດມາແບ່ງປັນໃຫ້ກັບທຸກຄົນເນາະ. ເຊື່ອວ່າຫຼາຍຄົນກໍອາດຈະໄດ້ປະໂຫຍດ ແລະ enjoy ໃນການເບິ່ງວິດີໂອນີ້ບໍ່ຫຼາຍກໍໜ້ອຍ. ສຳລັບມື້ນີ້ ປັອບປີ້ຕ້ອງຂໍລາກັນພຽງເທົ່ານີ້ກ່ອນ, ສ່ວນວ່າມື້ໜ້າຈະມີຫຍັງມາແຊອີກນັ້ນ ສາມາດຕິດຕາມກັນໄດ້. ສຳລັບໃຜທີ່ວ່າມັກກໍສາມາດກົດໄລ ແລະ subscribe ໃຫ້ໄດ້ເດີ້. ໄປກ່ອນລະ, ບາຍບາຍ.